ຳລັງຊິເລີ່ມຈັດພິທີໝາກເບັງເນາະ ອວຍພອນປີໃໝ່ 2025 ຢູ່ຫ້ອງການປົກຄອງຂອງບ້ານເນາະ ພີ່ນ້ອງ. ຈະຜູກຂ້ອຍແສນໜຶ່ງ ຂ້ອຍຈະຜູກເຈົ້າ 50. ເຈົ້າຜູກກ່ອນນະ ຂ້ອຍເບິ່ງເຈົ້າຜູກກ່ອນ ຂ້ອຍເວົ້າກີ້. ເກັບພາບມື້ນີ້ຢູ່ຫ້ອງການບ້ານ. ມາຮ່ວມຜູກຄໍຕໍ່ແຂນ ພິທີງານສະເຫຼີມສະຫຼອງປີໃໝ່ເນາະ ມາໄດ້ກິນງານລ້ຽງຢູ່ຫ້ອງການບ້ານເນາະ. ເອົາ ເອົາ ນີ້ ເບິ່ງກ້ອງເດ້ ເບິ່ງກ້ອງເດ້. ເອົາ. ໂອ້ ເສຍດາຍເດ້ເວີຍ. ເອົາເປັນແກ້ວເລີຍເດີ. ເອົາ ເປັນ ເອົາກ່ອນ ເອົາກ່ອນ ຄົນແຕ່ກ່ອນນີ້ ເອົາ ເອົາກ່ອນ. ຈັບສິ ລູກຫຼານຈັບໄປນະນີ້ ນີ້ບໍ່ຕົກດອກ. ຜູ້ຈັບກໍຈັບໃຫ້ເລີຍເດ້ ສອງຄົນເດີ. ອ້າວ ສອງຄົນແລ້ວກໍເພິ່ນຫາຄົນລະເຄິ່ງເລີຍນີ້ ຈັບເລີຍ. ເອົາ ຍົກກ່ອນ ຍົກກ່ອນ. ບໍ່ທັນໄດ້ຜູກແຂນນີ້ ຈັບພາບໃຫ້ເພິ່ນກ່ອນ. ມານີ້ ມານີ້ ມານີ້. ເບຍແກ້ວດຽວ ສອງຄົນຈັບ. ນີ້ສັ້ນນີ້ເດ້. ມາຢູ່ຫ້ອງການບ້ານເດີພີ່ນ້ອງ ມີງານກິນລ້ຽງ ຈັດງານລ້ຽງ. ຄືເກົ່າແຫຼະອ້າຍ. ໄປຕາມທາງ. ພິເສດສຸດຄືທາງອຳນາດການປົກຄອງບ້ານ ແມ່ນບໍ່ ສັນດີເນາະ ຕ້ອງຜ່ານເລຂາພັກບ້ານ ຮອງນາຍບ້ານເນາະ ນີ້ ເປັນຮອບມື້ທີສອງ ນາຍບ້ານສອນນາ ບ້ານ ບຸນຄຳນອນ ວ່າຊັ້ນເນາະ ນີ້ຮອງເລຂາພັກບ້ານ ກິນບຸນປີໃໝ່ ອັນຄູ່ຟ້ອນຄູ່ຄົນໃຈ ອັນດາມທີ່ເປີດປະຖົມມະເລີກ ກິນລ້ຽງເນາະ ຢູ່ຫ້ອງການບ້ານເນາະ ນີ້ພີ່ນ້ອງເອີຍ ເພື່ອເປັນກຽດໃຫ້ແກ່ທັງທ່ານນາງປານີ ວົງສາລາ ວ່າຊັ້ນເນາະ ຜູ້ອຳນວຍການໂຮງຮຽນປະຖົມສົມບູນບ້ານຫ້ວຍຊາຍເນາະ. ເປີດປະຕູເລີຍ ເອື້ອຍກໍໄດ້ທີ່ແລ້ວບໍ່ເນາະ ໄດ້ຈັກຈອກອອກມາໃໝ່ໆນີ້. ເອົາເພງໂສເດີ ໄປນີ້ເດີ ພ້ອມກັບອັນໃນບ້ານເດີບັດນີ້. ເປັນຮອບແລກແຫ່ງບ້ານພີ່ນ້ອງເຮົາກໍດີ. ເຈົ້າໄວ້ກໍມາເຕັ້ນເບິດແຫຼະ.